ມີຫຼາຍໆຄົນທີ່ດຳເນີນຊີວິດຢູ່ປັດຈຸບັນນີ້ ໂດຍທີ່ບໍ່ຮູ້ວ່າຕົວເອງນັ້ນກຳລັງຊິກ້າວໄປໃນຈຸດໃດ, ກຳລັງຊິຈົບການສຶກສາແລ້ວຊິໄປເຮັດຫຍັງຕໍ່ໃນຊີວິດນີ້ ຫຼືບາງຄົນນັ້ນກຳລັງເຮັດວຽກຢູ່ປັດຈຸບັນນີ້ ບໍ່ຮູ້ວ່າຊິເຮັດຈັ່ງໃດໃຫ້ຊີວິດຂອງເຮົານັ້ນດີຂຶ້ນ. ຫຼາຍໆຄົນເຂົ້າມາປຶກສາຂ້ອຍວ່າ ຂ້ອຍເຮັດວຽກປະຈຳ ແຕ່ຂ້ອຍບໍ່ມີເວລາທີ່ຈະເຮັດນັ້ນເຮັດນີ້, ຂ້ອຍຮຽນໜັງສືຫຼາຍ, ຂ້ອຍບໍ່ມີເວລາທີ່ຈະສ້າງຊີວິດຂອງຕົວເອງ, ບໍ່ມີເວລາທີ່ຈະສ້າງຝັນຂອງຕົວເອງ. ຂ້ອຍຢາກຖາມເຈົ້າວ່າ ເວລາຂອງເຈົ້ານັ້ນເທົ່າກັນທຸກໆຄົນ, ບໍ່ມີໃຜທີ່ມີເວລາເກີນ 24 ຊົ່ວໂມງ ແມ້ແຕ່ 1 ວິນາທີດຽວ. ຄຳຖາມໜຶ່ງທີ່ຂ້ອຍຢາກຖາມເຈົ້າຕອນນີ້ຄືວ່າ ເຈົ້າຢາກໃຫ້ອະນາຄົດນັ້ນກຳນົດໂຕເຈົ້າ ຫຼືເຈົ້າຈະເປັນຄົນກຳນົດຊີວິດຂອງຕົວເອງ? ມື້ນີ້ເຈົ້າບອກວ່າເຈົ້າບໍ່ເກັ່ງເລື່ອງການຕະຫຼາດ, ແລ້ວເຈົ້າຖາມຕົວເອງບໍ່ວ່າເຈົ້າໄປຮຽນການຕະຫຼາດບໍ່? ມື້ນີ້ເຈົ້າບໍ່ເກັ່ງພາສາອັງກິດ, ເຈົ້າຖາມຕົວເອງເບິ່ງວ່າ ເຈົ້າເອົາເວລາຈັກນາທີເພື່ອໄປຮຽນພາສາອັງກິດ? ມື້ນີ້ເຈົ້າຢາກເກັ່ງໄອທີ, ເຈົ້າເຄີຍຖາມຕົວເອງບໍ່ວ່າ ຂ້ອຍເອົາເວລາຈັກນາທີ ຈັກຊົ່ວໂມງ ຈັກມື້ທີ່ສຶກສາກ່ຽວກັບເລື່ອງຂອງໄອທີ? ຖ້າມື້ນີ້ເຈົ້າຕອບຄຳຖາມທີ່ເຈົ້າຖາມຕົວເອງໄດ້, ຂ້ອຍສະແດງຄວາມຍິນດີນຳ. ເພາະຫຍັງເຈົ້າຮູ້ບໍ່? ເພາະເຈົ້າກຳລັງເດີນຕາມໃນສິ່ງທີ່ເຈົ້າເຮັດ, ເພາະເຈົ້າກຳລັງເຮັດໃນສິ່ງທີ່ເຈົ້າຢາກເຮັດໃນຕອນນີ້. ອະນາຄົດຂອງເຈົ້າ, ເຈົ້າຢາກເປັນຫຍັງໃນອະນາຄົດ? ຂຶ້ນກັບໂຕເຈົ້າເປັນຄົນລິຂິດ, ເປັນຄົນກຳນົດຕົວເຈົ້າເອງ. ມື້ນີ້ເຈົ້າບອກວ່າເຈົ້າບໍ່ເກັ່ງເລື່ອງຂອງການຂາຍ, ເຈົ້າບໍ່ເກັ່ງເລື່ອງຂອງການຮຽນການຕະຫຼາດ, ເຈົ້າບໍ່ເກັ່ງເລື່ອງຂອງການເຮັດທຸລະກິດ. ແຕ່ເຈົ້າເຄີຍຖາມຕົວເອງກັບບໍ່ວ່າ ທີ່ເຮົາບໍ່ເກັ່ງນັ້ນມັນເປັນຍ້ອນໃຜ? ເປັນຍ້ອນຄອບຄົວທີ່ຢູ່ອ້ອມຂ້າງເຮົາບໍ? ຫຼືເປັນນຳໝູ່ເພື່ອນທີ່ບໍ່ໃຫ້ເຮົາໄປສຶກສາ? ຫຼືເປັນນຳຫຼາຍໆຄົນບໍທີ່ດຶງເຮົາໄວ້ບໍ່ໃຫ້ເຮັດຕາມໃນສິ່ງທີ່ເຮົາຝັນ? ຫຼືເປັນນຳຫຼາຍໆຄົນບໍທີ່ດຶງຂາເຈົ້າໄວ້? ເຈົ້າລອງຖາມຕົວເອງກັບເບິ່ງວ່າ ສິ່ງທີ່ເຈົ້າບໍ່ໄປສຶກສາ, ສິ່ງທີ່ເຈົ້າບໍ່ໄປຮຽນຮູ້ນັ້ນ ເປັນຍ້ອນໃຜ? ເປັນຍ້ອນຕົວຂອງເຮົາເອງນີ້ແຫຼະ ທີ່ບໍ່ເລືອກຕັດສິນໃຈທີ່ຈະເດີນຕາມສິ່ງທີ່ເຮົາຢາກເຮັດ. ມື້ນີ້ເຈົ້າບອກວ່າເຈົ້າເຮັດສິ່ງນີ້ບໍ່ເກັ່ງ, ເຈົ້າເຮັດສິ່ງນັ້ນບໍ່ເກັ່ງ, ແຕ່ເຈົ້າໄປໂທດຜູ້ນັ້ນໂທດຜູ້ນີ້, ໂທດຕົ້ນທຶນຊີວິດ, ໂທດສັງຄົມ, ໂທດໝູ່ເພື່ອນອ້ອມຂ້າງ. ແຕ່ເຈົ້າລືມໄປສິ່ງໜຶ່ງ ຄືລືມໂທດຕົວເອງ. ອະນາຄົດຂອງເຈົ້າຈະເປັນແນວໃດໃນອີກ 10 ປີຂ້າງໜ້າ ຂຶ້ນກັບຕົວເຈົ້າເປັນຄົນກຳນົດ, ຂຶ້ນກັບຕົວເຈົ້າເປັນຄົນລິຂິດເອງ. ເຈົ້າບອກວ່າເຈົ້າຢາກເຮັດທຸລະກິດເປັນ, ແຕ່ຖ້າມື້ນີ້ເຈົ້າຍັງນອນຕື່ນສວຍ, ເຈົ້າບໍ່ເລີ່ມສຶກສາກ່ຽວກັບທຸລະກິດ, ແລ້ວມື້ໃດເຈົ້າຊິເຮັດທຸລະກິດເປັນ? ມື້ໃດເຈົ້າຊິເຮັດທຸລະກິດປະສົບຜົນສຳເລັດ? ຫຼືວ່າບາງຄົນວ່າ ຂ້ອຍຢາກເກັ່ງພາສາອັງກິດ, ແລ້ວມື້ນີ້ເຈົ້າບໍ່ເອົາເວລາໄປສຶກສາກ່ຽວກັບເລື່ອງພາສາອັງກິດເລີຍ, ແລ້ວອະນາຄົດຂອງເຈົ້າຈະເກັ່ງໄດ້ຢ່າງໃດໃນພາສາອັງກິດທີ່ເຈົ້າຢາກຮຽນ? ຂ້ອຍຢາກຝາກໄວ້ສິ່ງໜຶ່ງກໍຄືວ່າ ເຈົ້າເລືອກໄດ້ວ່າເຈົ້າຈະກຳນົດອະນາຄົດຂອງຕົວເອງ ຫຼືເຈົ້າຈະໃຫ້ອະນາຄົດນັ້ນກຳນົດຕົວເຈົ້າ ຫຼືຈະໃຫ້ອະນາຄົດນັ້ນກຳນົດໃນສິ່ງທີ່ເຈົ້າຢາກເປັນ, ກຳນົດໃນສິ່ງທີ່ມັນເປັນໄປ ຫຼືເຈົ້າເລືອກທີ່ຈະກຳນົດວ່າຊີວິດຂອງເຈົ້າຄວນຈະເດີນໄປຕາມເສັ້ນທາງໃດ. ຄຳວ່າຂໍ້ອ້າງ, ຄຳວ່າບໍ່ມີເວລາ, ຄຳວ່າບໍ່ມີເງິນ, ບໍ່ມີໂອກາດ, ມັນເປັນພຽງຄຳເວົ້າທີ່ດຶງເຈົ້າລົງຊື່ໆ. ຕັດຄຳເວົ້າເຫຼົ່ານັ້ນອອກ ແລ້ວເດີນຕາມຊີວິດຂອງເຈົ້າ. ກຳນົດອະນາຄົດຂອງເຈົ້າ, ຢ່າໃຫ້ອະນາຄົດຂອງເຈົ້າກຳນົດຕົວເຈົ້າ. ສະບາຍດີ.